ແຮງ ອອກໂຕແຮງ ສຸດທ້າຍມາ ພະລັງໝົດ ເພິ່ນວ່າ ຄືທີ່ເຂົາແກ້ວໂຊກໄຊ ຊ້ອມນ້ອຍ ເພິ່ນວ່າແນວໃດ? ເພິ່ນໄປແກ້ວໂຊກໄທ ໂຊກໄຊເດິກຫຼາຍມື້ຄືນນີ້. ເພິ່ນວ່າສາວຂວັນໄຊເນາະ ຊິເຂົ້າມາຊິງເນາະ ແຕ່ກັບພິກລັອກ ເຈົ້າແມ່ນ້ຳເທີນເຂົ້າມາຫອບເລິກໆໄດ້. ລອງເບິ່ງຮອບນີ້ພີ່ນ້ອງ ຮອບນີ້ເປັນຮອບຕັດສິນຊີ້ຂາດປະຈຳປີ 2025 ເມືອງນາກາຍເນາະ ເຮືອປະເພນີຊາຍ ຊິງ ຄູ່ຊິງຊະນະເລີດ ເຈົ້າແມ່ນ້ຳເທີນຢູ່ແລວນ້ຳທີສອງ ພົບກັບເຈົ້າແມ່ນາທີທອງຢູ່ແລວນ້ຳທີໜຶ່ງ. ປັດຈຸບັນເຮືອສອງລຳກຳລັງທຽບຫົວເຮືອ. ເຈົ້າແມ່ນ້ຳເທີນລົງມາອີກໜ້ອຍໜຶ່ງເນາະ. ເຄິ່ງກັນແລ້ວ ເຄິ່ງກັນແລ້ວ ຄ່ອຍໆໄຫຼລົງມາສູ່ຈຸດປ່ອຍ ຄ່ອຍໆໄຫຼລົງມາສູ່ຈຸດປ່ອຍ ຍັງອີກປະມານ 1 ແມັດ ຍັງອີກໜ້ອຍໜຶ່ງເນາະ. ໂອ້ ມາແລ້ວ ເອົາເລີຍ ຖ້ຽວນີ້ ຖ້ຽວຊິງຊະນະເລີດ ຖ້ຽວຊິງຊະນະເລີດ ສາຍພາຍໃນ ເຈົ້າແມ່ນາທີທອງຢູ່ລະດັບທີໜຶ່ງ ພົບກັບເຈົ້າແມ່ນ້ຳເທີນຢູ່ລະດັບທີສອງ. ເອົາລະໂວ້ຍ ໄປເຮັດຍິງ ເອົາມາແລ້ວ ເຈົ້າແມ່ນ້ຳເທີນ ແຕ່ວ່າແພຊາຍຈະໜີລອດປອດໄພໄດ້ບໍ່? ອັດກັບໃຜບໍ່ອັດ ອັດກັບເຈົ້າແມ່ນາທີທອງ ຕ່າງຄົນຕ່າງແບບ ຕ່າງຄົນຕ່າງຊີ້ ຕ່າງສຽດ ຕ່າງໜີ ເລີ່ມແຍ່ ເລີ່ມຈີ້ ແຊຂ້າງ ແຊເອົາ ເອົາລະໂວ້ຍ ເຈົ້າແມ່ນາທີທອງຈະໜີໄດ້ບໍ່ໄດ້ ໃນນາມວ່າແຊມເກົ່າ ແຊມເກົ່າ ຈະໜີລອດປອດໄພໄດ້ຫຼືບໍ່ໄດ້? ໄດ້ຫຼືບໍ່ໄດ້ ໃຫ້ຖາມແມ່ນ້ຳເທີນຊະກ່ອນ ໄດ້ບໍ່ໄດ້ ໄປໃສ ເຈົ້າຊິໜີໄປໃສ ເຈົ້າຊິແຊງໄປໃສ ໃຫ້ຜ່ານແມ່ນ້ຳເທີນຊະກ່ອນ ຊິເຂົ້າດອນໃດ ຊິໄປດອນໃດ ເຈົ້າຕ້ອງຜ່ານແມ່ນ້ຳເທີນນີ້ຊະກ່ອນ ຂ້ອຍຊິບຽດ ຂ້ອຍຊິສຽດ ຂ້ອຍຊິສີ ຂ້ອຍຊິບີ ຂ້ອຍຊິກະຈ້ຳ ສັບ ຕັກ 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 ເຈົ້າ ບຂສ ນາທີທອງ ຂ້ອຍບໍ່ກ່ຽວ ຂ້ອຍບໍ່ຢ້ານ ຂ້ອຍມາຮອດຈຸດນີ້ແລ້ວ ຂ້ອຍບໍ່ຢ້ານໃຜເບິດ. ມື້ນີ້ເຮັດເຕັມເຫື່ອເຕັມແຮງ ນາທີທອງກະນາທີທອງ ບຽດ ສຽດ ສີ ຂຶ້ນມາແລ້ວ. ມັນບໍ່ອອກ ມັນບໍ່ຖືກ ມັນບໍ່ອອກ ມັນບໍ່ຖືກ ລະຫວ່າງສອງລຳ ສອງລຳ ຫົວເຮືອຍັງສະເໝີກັນ ຍັງສະເໝີກັນ ບອກບໍ່ອອກ ບອກ ໃນຮອບນ້ຳທີໜຶ່ງ ເຈົ້າແມ່ນາທີທອງ ເຈົ້າແມ່ນາທີທອງ ເລີ່ມອັດ ເລີ່ມບຽດ ເລີ່ມສຽດ ເລີ່ມສີຂຶ້ນມາ ແຕ່ວ່າເຈົ້າແມ່ນ້ຳເທີນ ເຈົ້າແມ່ນ້ຳເທີນກໍອັດ ອັດ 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 ຈີ້ ໂອ້ຍ ນ້ຳເທີນໜີ ນາທີທອງຈີ້ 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 ໂອ້ຍ ເອົາແລ້ວ ເອົາແລ້ວ ທ່ານເປົາວຸດຈິດເບິ່ງເຄື່ອງກັນ ສົງໄສສະເໝີ ພີ່ນ້ອງ ໂອ້ຍ ຍັງ ຍັງ ສົມສັກສີ ສົມສັກສີ ຍັງບໍ່ມີໃຜຮູ້ໃຜ ຍັງບໍ່ມີໃຜຮູ້ໃຜດອກ ຍັງບໍ່ທັນເຂົ້າ ບໍ່ທັນອອກ ໃຫ້ທ່ານກຳມະການເຊັນປະກາດເລີຍເດີ. ປັດຈຸບັນນີ້ເດືອດຮ້ອນທ່ານເປົາແລ້ວບັດນີ້ ເອົາແລ້ວ ເອົາແລ້ວ ມີເລື່ອງແລ້ວ ໂອເຄ ໂອ້ ຜົນການຕັດສິນອອກມາຢ່າງເປັນທາງການ ຮອບຊິງຊະນະເລີດ ຊາຍພາຍໃນ ແລວນ້ຳທີໜຶ່ງ ເຈົ້າແມ່ນາທີທອງ ແລວນ້ຳທີສອງ ເຈົ້າແມ່ນ້ຳເທີນ ເຮືອທີ່ເຂົ້າທີໜຶ່ງນີ້ແກ່ເຮືອ ເຮືອ ເຈົ້າແມ່ນາທີທອງ ບຂສ ເຮືອທີສອງນີ້ແກ່ເຮືອ ເຮືອ ເຈົ້າແມ່ ນ້ຳເທີນ ຖືວ່າເຈົ້າແມ່ນາທີທອງນີ້ຄອງແຊມໄປໃນປີນີ້ເນາະ ຖືວ່າ ນາທີສຸດທ້າຍ ພີ່ນ້ອງເບິ່ງ ນາທີສຸດທ້າຍ ວ່າໂຕ້ ເກືອບເອົາບໍ່ຢູ່ ນີ້ ຕອນຍັງອີກປະມານເກືອບ 50 ເຊັນນີ້ ຍັງຫົວເຮືອຍັງສະເໝີກັນ ຂີ້ຕາແມງວັນວ່າຊັ້ນ.